ມາບາດນີ້ ຄ່ຳມືດຈືດຕາພີ່ນ້ອງເອີຍ ກະຊິມາຖ່າຍຄລິບພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ດົນແຫຼະທີ່ວ່າບໍ່ໄດ້ຖ່າຍຄລິບກິນເຂົ້າກັບນ້ອງບຸດສະບາ. 3 ວັນ 4 ວັນ. ໂດຍ ປະມານ 3 ວັນ 4 ວັນແລ້ວ ບໍ່ໄດ້ຖ່າຍຄລິບກິນເຂົ້າ. ມື້ນີ້ອີກຊິມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ອາຫານບ້ານໆ ຫຼືວ່າອາຫານທີ່ວ່າ ຊຸບຜັກ ແລ້ວກະແຈ່ວ ແລ້ວກະໜໍ່ໄມ້ຍອດໜຶ່ງ. ນ້ອງບຸດສະບາ ເຮືອນນ້ອງບຸດສະບາຄືເກົ່າພີ່ນ້ອງເອີຍ ບໍ່ໄດ້ໄປຫາແນວຢູ່ແນວກິນ ກິນຊຸບຜັກພີ່ນ້ອງເອີຍ. ເອົ້າ ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ຄືເກົ່າພີ່ນ້ອງ ກັບນ້ອງບຸດສະບາຄືເກົ່າ. ມື້ນີ້ກະຊິມາຖ່າຍຄລິບກິນເຂົ້າສາມັກຄີ ຫຼືວ່າແຕ່ວ່າທາງແມ່ເພິ່ນກິນແລ້ວເຂົ້າພີ່ນ້ອງເອີຍ ເພິ່ນນອນ ເນາະ ແຕ່ວ່າເຫຼືອສອງຄົນກິນເຂົ້າພີ່ນ້ອງເອີຍ. ຈາໂດຍ ຈາໂດຍ ທາງພາສາບ້ານນ້ອງບຸດສະບາ ຈາໂດຍ ແມ່ນຈາໂດຍພີ່ນ້ອງເອີຍ. ມາເດີ ມາເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ. ອາດຊິບໍ່ເຫັນພາເຂົ້າພີ່ນ້ອງເອີຍ ມັນຕ່ຳແດ່ ຖ້າສ່ຳນີ້ອາດຊິພໍດີ. ພຸ້ນທາງຫຼັງຕ່ຳ ເອົາຕັ່ງມາຮອກອີກພີ່ນ້ອງເອີຍ. ຄ່ອຍໆ ນີ້ ຕັ້ງໝົດໃໝ່ ຄວາມຈະ ຄວາມແມ່ນຈົບ ບໍ່ໄດ້ກິນເຂົ້າມື້ນີ້ພີ່ນ້ອງເອີຍ. ມາ ພໍ່ແມ່ພີ່ນ້ອງ ໝົດສູ່ຄູ່ສູ່ຄົນເດີ ພໍ່ແມ່ພີ່ນ້ອງເດີ ກິນເຂົ້າສາມັກຄີ ໜໍ່ໄມ້ເຜົາ. ອາດຈະຕິ່ງໜ້ອຍໜຶ່ງກະໂຫຼກ ເພາະວ່າເຮືອນຊານບ້ານຊ່ອງມັນບໍ່ພຽງພີ່ນ້ອງເອີຍ ມັນເປັນຕາພາກ ເຮືອນຄົວ ກິນເຂົ້າຢູ່ເຮືອນຄົວພີ່ນ້ອງເອີຍ. ເຮືອນຄົວນີ້ກະດົນນານນະ ດົນແລ້ວ ເທົ່າໃດປີລະ? ໄມ້ປູກະຈົນແບບບໍ່ສະໝ່ຳສະເໝີກັນເລີຍເນາະ. ຄົນນີ້ຍັງກິນແຕ່ລະມື້ ແນວກິນຄູ່ມື້ກະມີແຕ່ແຈ່ວ ໜໍ່ໄມ້ ຜັກນີ້ແຫຼະພີ່ນ້ອງເອີຍ ກິນໄປ. ເພິ່ນໄດ້ຢູ່ລອດ ໄດ້ຢູ່ລອດ ພໍໄດ້ປະທັງຊີວິດ. ພໍໄດ້ປະທັງຊີວິດ. ພໍນອນຫຼັບ ກິນພໍຢູ່ ນອນຫຼັບ ພໍບໍ່ໃຫ້ທ້ອງມັນຮ້ອງ. ມື້ນີ້ໄປຫາທາງນ້ອງ ບໍ່ເຄີຍເຂົ້າຈັກເທື່ອເນາະ. ບໍ່ເຄີຍໄປນະ ພັນກັນດອນ. ໄດ້ເບິ່ງນຳຄລິບອ້າຍບ່າວຕຽງ ເພາະວ່າມີອີກຜູ້ໜຶ່ງອັນ ເຂົ້າໄປບໍ່? ບໍ່ແມ່ນ ຊື່ຫຍັງນະ ຕົວກຳພ້າ ກຳພ້າພໍ່ຄືກັນ. ກຳພ້າພໍ່ ນ້ອງຫຍັງເນາະ ນ້ອງທິມບໍ ແມ່ນບໍ ໃຫ້ໄປເບິ່ງ. ບໍ່ໄດ້ເຂົ້າໄປ ວ່າເອື້ອຍບໍ? ບໍ່ແມ່ນ ເຮົາກໍບໍ່ຮູ້ນຳ ບໍ່ທັນໄດ້ເຫັນ ບໍ່ທັນໄປນຳເບິ່ງຄລິບຕາມຫຼັງວ່າເປັນເຮືອນໃກ້ກັນ ແຕ່ເຮົາບໍ່ເຫັນເພິ່ນມື້ນີ້ເນາະ. ຢ້ານເພິ່ນໄປວຽກ ແມ່ນວ່າໄປເຮັດວຽກ. ແຊບແຫຼະ ກິນຊຸບຜັກ ແຊບໆ ພີ່ນ້ອງ ກິນຊຸບຜັກ ຊຸບຜັກລາວອີກມື້. ເພາະວ່າຊ່ວງນີ້ມັນເປັນຊ່ວງແບບຝົນຕົກພີ່ນ້ອງ ຜັກອາດຈະຫຼາຍ. ແມ່ນ ຜັກຫຼາຍມັນຂຶ້ນ ພໍໄດ້ກິນຢູ່. ນີ້ ນີ້ ນ້ອງພິມ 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 ຢູ່ຫັ້ນຄືກັນ ຢູ່ເຮືອນຫຼັງນັ້ນເນາະ ໃກ້ກັນ ແມ່ນບໍ່? ຈັກແລ້ວ ບໍ່ໄດ້ເບິ່ງ ເບິ່ງຄລິບຂອງ ເຫັນແຕ່ຄລິບດຽວ. ແລ້ວມື້ອື່ນນີ້ໄປທາງໃດຕໍ່? ໄປຜູ້ດຽວມື້ອື່ນ. ມື້ອື່ນບໍ່? ດຽວຊິລອງຖາມບ່າວມິກ. ທີມງານເນາະ ວ່າທາງເຂົາອາດຈະໃຊ້ ຖາມເບິ່ງ. ມື້ນີ້ກໍບໍ່ໄດ້ເຂົ້າໄປຊ່ວຍທາງທີມງານອ້າຍບ່າວຕຽງເພິ່ນໃສ່ປຸຍພີ່ນ້ອງເອີຍ ແຕ່ບ່າວມິກໄປຄົນດຽວ. ບ່າວສາຍໄປເບິ່ງເຂດໃໝ່ ໄປໃສ່ປຸຍກັບບ່າວມິກຊ້ຳມື້ຂາດ. ເພິ່ນໄປຜູ້ດຽວ ບ່າວມິກລຸຍດຽວເລີຍ. ກະວ່າຊິຂຶ້ນໄປພຸ້ນນະ ແຕ່ວ່າມີນ້ຳມັນລົດ ຊິໄປໄກ. ຖ້າໄປແບບເຂດບ້ານເນາະ ໃກ້ໆ ນີ້. ນີ້ໃກ້ແລ້ວປາກຊ່ອງ ກອງຕູນບໍ່? ກອງຕູນ ໃກ້ ບ້ານເອື້ອຍໜູແມ່ນບໍ່? ໂດຍ ບ້ານເອື້ອຍໜູ ບ້ານອ້າຍເມກນຳ ຢູ່ກອງຕູນ. ສວນກາເຟ ໄປແຕ່ຕອນປູກ ໄປມື້ດຽວແລ້ວເລີຍ. ແລ້ວກາເຟແລ້ວແມ່ນບໍ່ ແລ້ວບໍ່ໄດ້ໄປ ແລ້ວປູກກາເຟເລີຍມື້ດຽວ. ມື້ທີສອງບໍ່ໄດ້ໄປເລີຍ. ໄປແຕ່ແລ້ວ ບໍ່ແລ້ວຍັງວ່າຊິໄປອີກ. ໜໍ່ໄມ້ນັ້ນມັນເຜົາ ມັນຈະຂົມໆໜ້ອຍໜຶ່ງ ຄືບໍ່ທັນຈືດ. ຢ້ານບໍ່ທັນຈືດ. ເອົາອອກຂົມໆ. ກິນຊຸບຜັກຍາມແລງອາດຊິບໍ່ປານໃດເນາະ. ເຮົາກິນຕອນເວັນເນາະ. ຕອນເວັນຄັກ. ຕອນເວັນ ຫຼືວ່າຕອນທ່ຽງ. ຕອນຕາເວັນມັນເຄິ່ງກາງ. ຄວາມຝັນ ກິນຫຍັງຕອນນີ້? ຢາກຫຍັງກິນ? ຖາມເຮົາເອງ. ບໍ່ ກິນຫຍັງກໍໄດ້ບໍ່ຊັ້ນ? ກິນຫຍັງກໍໄດ້. ຕອນນີ້ ເພາະວ່າກິນເທົ່າທີ່ມີ. ຢ່າໜ້າຈໍລົ້ມ. ເກືອບຫັກເນາະໄມ້. ເກືອບຫັກ ເກືອບຫັກໄມ້ນະ. ມັນລົ້ມ ມັນແບບກັນສັ່ນ ມັນແບບວ່າມັນດົນແລ້ວນະພີ່ນ້ອງເອີຍ. ແຕ່ລຸ້ນອ້າຍພຸ້ນ ແຕ່ວ່າລຸ້ນອ້າຍບ່າວນົງເພິ່ນໃຊ້ ແຕ່ວ່າຕອນນີ້ເພິ່ນບໍ່ໄດ້ໃຊ້ແລ້ວ ກັນສັ່ນ ເພາະວ່າໂທລະສັບເພິ່ນມັນກັນສັ່ນແລ້ວ ແຕ່ຂອງບ່າວສາຍບໍ່ກັນສັ່ນ ກໍເລີຍຕ້ອງໃສ່ໄມ້ກັນສັ່ນ ເພື່ອບໍ່ໃຫ້ມັນສັ່ນພີ່ນ້ອງເອີຍ. ຖ້າບໍ່ໃສ່ກໍຄືແບບຍ່າງໄປດຶດໆໆໆ ແບບ ຊິລາຍຕາອີກເນາະ. ໂດຍ FC ຫຼືວ່າພໍ່ແມ່ພີ່ນ້ອງເພິ່ນເບິ່ງກໍມັນລາຍຕາ ໂທລະສັບມັນ 2-3 ພັນ ແລ້ວກໍລາຄາກໍຖືວ່າໃຊ້ມາກໍຄຸ້ມສົມຄວນ ໄດ້ຫຼາຍຄລິບເຕີບ. ຖ້າບໍ່ມີໄມ້ກັນສັ່ນນີ້ຄືຊິບໍ່ໄດ້ຖ່າຍ ບໍ່ເປັນທ່າເລີຍ ຖ່າຍກໍແບບ ຊິຍ່າງໄປກໍຕ້ອງໄດ້ຢຸດ ເວລາເວົ້ານີ້ໄດ້ພີ່ນ້ອງ ແຕ່ວ່າເວລາທີ່ວ່າຍ່າງ ຫຼືວ່າປິ່ນກ້ອງນະ ມັນຈະສັ່ນ ເພາະໂທລະສັບມັນບໍ່ໄດ້ກັນສັ່ນ ລຸ້ນມັນບໍ່ ມັນບໍ່ດີເນາະ ມັນບໍ່ສູງ ຈະວ່າດີກໍດີຢູ່ ແຕ່ວ່າມັນບໍ່ ລາຄາມັນບໍ່ສູງ ຫຼືວ່າລາຄາມັນບໍ່ຮອດ ຫຼືວ່າບໍ່ວິດຫຼັກໝື່ນ ບໍ່ຮອດຫຼັກໝື່ນຊ້ຳ ໂທລະສັບມີແຕ່ 2-3 ພັນເງິນບາດ ຖ້າເງິນລາວກະ ຈັກລ້ານ 2 ລ້ານ ປະມານ 3,000 ເນາະ 2-3 ພັນ ວ່າ 4,000 ນີ້ແຫຼະ. ມັນກໍເລີຍຕ້ອງໄດ້ໃຊ້ກັນສັ່ນ ກໍອົດໃຊ້ໄປພີ່ນ້ອງເອີຍ ອົດໃຊ້ຖ່າຍໄປ ໄດ້ມື້ລະຄລິບສອງຄລິບກໍໄດ້ຖ່າຍ ບາງທີມື້ກໍໂທລະສັບບໍ່ເປັນກໍບໍ່ໄດ້ຖ່າຍ ຫຼືບໍ່ໄດ້ມີຄລິບລົງ. ຕອນນີ້ກໍບໍ່ໄດ້ແລ້ວເນາະ ເກືອບຫັກຕິ ໄມ້ຄັນຫັກຕົວນັ້ນແລ້ວ ບໍ່ໄດ້ໃຊ້. ງຸ້ມລົງເລື້ອຍ ມັນງຸ້ມລົງເລີຍໜ້າຈໍ ຄັນງຸ້ມລົງນີ້ຈົບໂລດ. ເວລາເຮົາຍ່າງໄປ ຄັນເຮົາຍ່າງແຮງ ກັນສັ່ນມັນຊິບໍ່ຈັບນະ ມັນຊິງຸ້ມລົງເອງ. ຈັກແນວໃດເນາະ ມັນຊິເພແລ້ວ. ກະມັນດົນແລ້ວເດ້ ມີຮອດຕັ້ງແຕ່ລຸ້ນອ້າຍເລີຍ. ບໍ່ໄດ້ຖາມອ້າຍວ່າໃຊ້ດົນບໍ່ ຊິບໍ່ເຂົ້າ 5 6 7 ປີແລ້ວຈັກ. ໄດ້ບໍ່? ບໍ່ໄດ້ຕິ 3-4 ປີຈັກ. ກໍຍັງບໍ່ຮູ້ ຈັກແຫຼະເນາະ ບາງທີເພິ່ນຊື້ມາດົນເນາະ. ເຮົາກໍບໍ່ຮູ້ນຳເພິ່ນ. ກໍຢ້ານແບບວ່າອ້າຍເພິ່ນຊື້ມາຕັ້ງແຕ່ພຸ້ນ ຕັ້ງແຕ່ລຸ້ນເພິ່ນໃຊ້ Oppo ພຸ້ນບໍ່ຈັກ. ເນາະ ຢ້ານວ່າ ລຸ້ນທີ່ວ່າລຸ້ນຖ່າຍຄລິບໃໝ່ໆ ເຫັນດອກທາງອ້າຍເພິ່ນເອົາລົງ ຖ່າຍຄລິບໃໝ່ໆ ຊ່ວງເພິ່ນຖ່າຍຢູ່ກັນດອນ ຊ່ວງລາວສາຍຍັງນ້ອຍໆດອກ. ຖ່າຍສາວງາມບໍ່? ຖ່າຍສາຍງາມ ຫຼືວ່າຖ່າຍແບບໃດ? ຖ່າຍນ້ອງດາບໍ? ເອີ ສາວງາມ ຕອນເຮົາໄປເບິ່ງບຸນບ້ານ ແມ່ນບໍ່? ຜູ້ງາມໆ ຂາວ ໆ ນ້ອງດາ. ສາວງາມປະຈຳຊົນເຜົ່າກະຕູ. ກິນນ້ຳບໍ່? ຫຶ? ກິນບໍ່ນ້ຳ? ກິນກໍບອກໄດ້. ບໍ່ເອົາຈອກແກ້ວ ເລືອກເອງ ເອົາຈອກຢາງ. ຢາກມີມົດ ມົດກະຫຼາຍພີ່ນ້ອງ ຍາມຝົນ ມົດນ້ອຍໆ ມົດນ້ອຍໆ ຍາມຝົນມົດກະຫຼາຍ. ຂອບໃຈເດີ. ຊ່ວງນີ້ກໍຄືແບບວ່າຖ່າຍຄລິບຂາດໆເຂີນໆ ພີ່ນ້ອງເອີຍ. ເປັນນຳໂທລະສັບ ແລ້ວກໍຕົວນີ້ ໂທລະສັບເນາະ ແນ່ ກັນສັ່ນແນ່ເນາະ ກັນ ຢາກໄປຢູ່ ແຕ່ວ່າຖ່າຍຄລິບໄປແລ້ວ ບາງທີມັນກໍບໍ່ໄດ້ ໄປກໍ ມັນຕັດເນາະ. ໂດຍ ມັນຕັດ. ໃຜຊິມາກັບເວົ້າຄວາມເດີມໄດ້ ເພາະວ່າເຮົາເວົ້າໄປແລ້ວ ເຮົາກໍບໍ່ສາມາດເວົ້າຄວາມເດີມໄດ້ ແມ່ນບໍ່? ເຮົາລືມໝົດ. ເຮົາຊິໄປຖ່າຍໃໝ່ ເຮົາກໍລືມໝົດ. ບັດນີ້ມັນກໍເສຍເວລາອີກ ມັນກໍບໍ່ໄດ້ ມັນຕັດ. ມັນເສຍເວລາອີກ ຈາກ 20 ນາທີເປັນ 40 ນາທີ ເປັນຊົ່ວໂມງ ມັນຕັດເດ້. ເສຍເວລາອີກເນາະ. ແມ່ນ. ອີ່ມແລ້ວບໍ່? ກິນຫຼາຍໆ ພໍລະ. ແຮ່ງໂຕຈ່ອຍນ້ອງບຸດສະບານ ບໍ່ຄ່ອຍໄດ້ກິນເຂົ້າກິນນ້ຳ. ເມື່ອຍຊ່ວງ ຄິດຫຼາຍ ອຸກໃຈ ບໍ່ມີທາງຊິໄປເຮັດເດ້ ບໍ່ມີວຽກ. ບ່າວສາຍມາຢູ່ກໍບໍ່ມີວຽກພີ່ນ້ອງເອີຍ ໄປຫາຖ່າຍຄລິບກໍຄືທີ່ວ່າແຫຼະ ຍອດວິວກໍບໍ່ຫຼາຍພີ່ນ້ອງເອີຍ ຍອດວິວໜ້ອຍ ບ່າວສາຍຕ້ອງໄດ້ຖ່າຍຄລິບຫຼາຍໆ. ຄລິບຫຼາຍໆ ຄັນໂທລະສັບເຮົາດີນີ້ກໍອີກດີແບບໜຶ່ງ ເຮົາຖ່າຍໄດ້ ແມ່ນບໍ່? ແຕ່ວ່າວິວເຮົານີ້ມັນໜ້ອຍ ຖ້າເຮົາລົງຄລິບມື້ລະສາມຄລິບ ຫຼືວ່າສອງຄລິບ ວິວໜ້ອຍກໍສະສົມໄປມື້ລະຫຼຽນ ສອງຫຼຽນ ແຕ່ວ່າມື້ລະຄລິບ ກໍຖືວ່າໂທລະສັບນີ້ກໍຍັງຍາກໆແຫຼະພີ່ນ້ອງ. ບືນແດ່ເນາະ. ຄັນບືນ ມັນອືດ ແມ່ນ ຄ້າງ. ເຫັນບໍ່ ຖ່າຍຄລິບຂາດກັນເຂີນ ດົນເທື່ອຖ່າຍ ບໍ່ໄດ້ຖ່າຍກໍມີພີ່ນ້ອງເອີຍ. ອັນນີ້ເນາະ. ກໍເຫັນໃຈກັນເນາະ ແຕ່ FC ມັນກໍບອກວ່າຖ່າຍມື້ລະສາມຄລິບ ຫຼືວ່າທັງພໍ່ທັງແມ່ເພິ່ນກໍບອກວ່າ ຖ່າຍມື້ລະສາມສີ່ຄລິບເລີຍລູກ ຍອດວິວເຮົາໜ້ອຍ ກໍຢາກຖ່າຍຢູ່ພີ່ນ້ອງ. ຖ່າຍບໍ່ໄດ້ເນາະ. ແມ່ນ. ເພາະວ່າ ຢາກຖ່າຍຢູ່. ໂທລະສັບບໍ່ເປັນໃຈ. ໂທລະສັບບໍ່ກັນສັ່ນ ແລ້ວກໍບໍ່ໄດ້ ຄວາມຈຳກໍບໍ່ຫຼາຍ. ບາງທີຖ່າຍມາແລ້ວກໍຕັດເອງກໍມີເນາະ. ກໍຕ້ອງ ຖ່າຍໄດ້ ມາຖ່າຍໃໝ່. 20 ນາທີ 10 ນາທີ ຕັດລົງມາເຫຼືອ 1 ນາທີ 2 ນາທີ ອັນທີ່ເວົ້າໄປບໍ່ມີ. ລືມໝົດ ຕົວໃດສຳຄັນໆນີ້ມັນອອກໝົດ. ຍາກເນາະ ໂທລະສັບນີ້ກໍໄດ້. ແຕ່ຊິເກັບເງິນຖ້າໄດ້ມັນພີ່ນ້ອງ ຖ້າບໍ່ໄດ້ກໍອົດສູ້ໂທລະສັບນີ້ໄປກ່ອນ ມື້ລະຄລິບສອງຄລິບກໍເອົາພີ່ນ້ອງເອີຍ ຫຼືວ່າບໍ່ມີຄລິບກໍອົດໄປ. ກໍຢາກຖ່າຍຢູ່ພີ່ນ້ອງເອີຍ ແຕ່ວ່າໂທລະສັບ ໂທລະສັບບໍ່ເປັນໃຈ. ເງິນເດືອນບໍ່ໄດ້ອອກຈັກເດືອນ. ຕັ້ງແຕ່ມາຫານ້ອງບຸດສະບາ ມາຢູ່ນຳບຸດສະບາ ກໍຊິຕ້ອງໄດ້ມີເງິນເດືອນນະພີ່ນ້ອງ ບັດນີ້ ແຕ່ວ່າຕອນເງິນເດືອນບໍ່ມີ ເຮັດຈັ່ງໃດບັດນີ້ ຊິໄດ້ຈັດຢູ່ບໍ່ງານແຕ່ງ ເກັບເງິນຈັດງານແຕ່ງ ບໍ່ມີເງິນ. ບໍ່ໄດ້ຈັດກໍບໍ່ຈັດຕິ. ເອົ້າ ອີ່ມມັນ. 5 ປີຂ້າງໜ້າຈັ່ງຈັດ. ເຮົາບໍ່ມີເງິນ. ຖ້າມີກໍຢາກຈັດໄວ ໆ. ແມ່ນ ໄດ້ແລ້ວ ເຮົາບໍ່ມີ ຈັດແນວໃດ? ອີ່ມຮຽບຮ້ອຍພີ່ນ້ອງ ແລ້ວແລງໄປອີກໜຶ່ງຄາບ. ມື້ອື່ນເຊົ້າຈະກິນຫຍັງ? ອຸກນຳມື້ອື່ນເຊົ້າອີກ ພີ່ນ້ອງ ກິນຕອນແລງ ແລ້ວຍັງມື້ອື່ນເຊົ້າ ກິນຕອນເຊົ້າ ແລ້ວຍັງຕອນເພນ ກິນຕອນເພນ ຍັງຕອນແລງ. ກໍເລີຍບໍ່ແລ້ວຈັກເທື່ອເນາະ. ກໍເລີຍບໍ່ແລ້ວຈັກເທື່ອ. ຕົວນີ້ເຈົ້າ. ໂອເຄ ພີ່ນ້ອງ ກະອີ່ມທີ່ຮຽບຮ້ອຍ ກິນເຂົ້າ ດົນບໍ່ໄດ້ຖ່າຍຄລິບກິນເຂົ້າກິນນ້ຳ. 5 ວັນ 3 ວັນ 4 ວັນ ບໍ່ຮອດຫ້າ. ອ່ະ ກະຊິ ເຈັບຂາເດ້ ຈົບຄລິບ ຂ້ອຍ ຍໍຂຶ້ນເຈັບຂາ. ຈົບຄລິບເລີຍບາດນີ້ ກະຊິຂໍອວຍພອນໃຫ້ພໍ່ແມ່ FC ໝົດສູ່ຄູ່ສູ່ຄົນ ທີ່ເປັນກຳລັງໃຈໃຫ້ບ່າວຊາຍ ແລະ ກໍນ້ອງບຸດສະບາ ກໍຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າໃຫ້ດົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ລ່ຳໃຫ້ລວຍໝົດສູ່ຄູ່ສູ່ຄົນເດີ ພໍ່ແມ່ FC. ເອົ້າ ພີ່ນ້ອງເອີຍ ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າ ວ່າຊິຖ່າຍຈັ່ງໃດ ຫຼືວ່າຊິເປັນຈັ່ງໃດ ພີ່ນ້ອງເນາະ. ໄປ ມີແຕ່ວ່າພໍ້ກັນໃໝ່ຄລິບໜ້າເດີ ພີ່ນ້ອງເດີ. ຄລິບນີ້ກະຊິຂໍຕົວໄປນອນ ຫຼືວ່າຈົບຄລິບ ພີ່ນ້ອງເອີຍ. ພໍ້ກັນໃໝ່ EP ໜ້າ ພີ່ນ້ອງເອີຍ. ໄປ ບາຍບາຍ ບາຍບາຍເດີ ພໍ່ແມ່ພີ່ນ້ອງເດີ. ສູ້ໆ ຈັ່ງໃດກະ ຖ້າເບິ່ງມື້ອື່ນ.